ສະບາຍດີ ສຳລັບທ່ານໃດທີ່ວ່າມີບັນຫາເລື່ອງກົດໄຫຼຍ້ອນ ເລື່ອງກະເພາະລຳໄສ້ເນາະ ມີບາດແຜກະເພາະແບບນີ້ເນາະ ເລື່ອງລິດສີດວງທະວານເນາະ ສາເຫດຫຼັກໆເລີຍທີ່ພາໃຫ້ເຮົາເປັນເນາະ ກໍຄືຄົນທີ່ມັກກິນຊີ້ນເນາະ ກິນອາຫານເຜັດໆ ເຄັມໆ ແບບນີ້ ອາຫານລົດຈັດແບບນີ້ເນາະ ເຫຼົ້າເບຍ ແລ້ວຈະເຮັດໃຫ້ເຮົາມີບັນຫາຕາມມາ ກໍຄືກົດໄຫຼຍ້ອນແບບນີ້ເນາະ ກິນຫຍັງໄປແລ້ວລົງໄປ ເອື້ອມອອກມາຄົມຄໍແບບນີ້ນະ ແລ້ວຈະເຮັດໃຫ້ເຮົາມີບັນຫາເລື່ອງອືດທ້ອງແໜ້ນທ້ອງຈຸກຕະຫຼອດ ກິນອີ່ຫຍັງກິນໄດ້ກະໜ້ອຍດຽວ ກິນໜ້ອຍດຽວກະອີ່ມແລ້ວຊີ້ນະເນາະ ແລ້ວຈະມີບັນຫາຕາມມາ ກໍຄືມີບັນຫາເລື່ອງບາດແຜໃນກະເພາະເນາະນີ້ນະ ກິນຫຍັງໄປກະແສບຮ້ອນນີ້ນະ ແລ້ວຈະ ຕໍ່ມາອີກ ເຮົາກໍຈະມີບັນຫາເລື່ອງລຳໄສ້ເນາະ ລຳໄສ້ອ່ອນແອວ່ານີ້ ລຳໄສ້ເຮົາຈະອັກເສບແບບນີ້ເນາະນີ້ນະ ແສບຮ້ອນລຳໄສ້ຕະຫຼອດ ຕໍ່ມາອີກ ເຮົາຈະມີບັນຫາເລື່ອງລະບົບຂັບຖ່າຍເນາະ ພາໃຫ້ເຮົາຖ່າຍຍາກ ຖ່າຍແຂງແບບນີ້ເນາະນີ້ນະ ໂດນໆຖ່າຍເທື່ອໜຶ່ງ ຖ່າຍຄືກ້ອນຂີ້ແຢ້ແບບນີ້ເນາະ ແລ້ວເຮົາຈະຖ່າຍອອກເລືອດເນາະ ນີ້ຄືລິດສີດວງໃນແລ້ວເນາະ ຖ້າເຮົາຖ່າຍອອກເລືອດແລ້ວເນາະ ແລ້ວຜົນຕໍ່ມາອີກ ຖ້າເຮົາຖ່າຍອອກເລືອດ ຕໍ່ມາ ເຮົາຈະມີບັນຫາເລື່ອງລິດສີດວງນອກເນາະ ເປັນຕິ່ງຍ້ອນອອກມາເລີຍເນາະ ແບບນີ້ເນາະ ແບບນີ້ເນາະ ບໍ່ຟ້າວໄປຜ່າຕັດເທື່ອເນາະ ບອກໄດ້ເລີຍວ່າເຊີນິຕິນຊ່ວຍໄດ້ເນາະ ສີ່ກ່ອງນີ້ແຕ່ລະກ່ອງຮູ້ເລີຍ ແຕ່ລະລະບົບບໍ່ຄືກັນເນາະ ຢ່າຟ້າວຜ່າຕັດ ໂທປຶກສາກ່ອນເນາະ.